ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນທີ່ເຄົາລົບຮັກແພງເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົ່າໄປເຊັ່ນເກົ່າເໝືອນເຄີຍອີກແລ້ວເນາະ. ມື້ນີ້ກໍບ່າວນຶກກໍຊິມາຖ່າຍບັນຍາກາດຢູ່ບ້ານຂອງສາວລີເນາະ ຢູ່ບ້ານດົງຫຼວງ ເມືອງພຽງ ແຂວງໄຊຍະບູລີ. ຕອນນີ້ກໍເປັນເວລາ 6 ໂມງເຊົ້າພີ່ນ້ອງເນາະ. ມື້ຄືນນີ້ຝົນຕົກໜັກເນາະ ບ່າວນຶກກໍເລີຍຕື່ນສວຍໜ້ອຍໜຶ່ງເນາະ. ນ້ຳໝອກເຕັມ. ນີ້ ອັນນີ້ແມ່ນທົ່ງນາເຂົາເຈົ້າ. ເບິ່ງຍັງມີນ້ຳຝົນຕົກຄ້າງຢູ່ໃບຫຍ້າພີ່ນ້ອງເນາະ ໃບໄມ້. ຖຽງນາ. ອັນນີ້ຄືສວນເກົ່າເນາະ. ເບິ່ງໝາບ່າວນຶກກັບສາວລີ. ບີມ ບີມ ບີມເອີຍ ຍິ້ມແດ່. ເບິ່ງສາວລີເຮັດຫຍັງຢູ່. ສາວລີກຳລັງໜຶ້ງເຂົ້າຢູ່ບໍ່? ສະບາຍດີສາວລີ. ສະບາຍດີ. ສະບາຍດີ. ສາວລີກຳລັງໜຶ້ງເຂົ້າຢູ່ພີ່ນ້ອງເນາະ. ມື້ນີ້ຕື່ນສວຍໜ້ອຍໜຶ່ງ ເພາະວ່າຝົນຕົກໜັກ ມື້ຄືນນີ້ບໍ່ໄດ້ຫຼັບບໍ່ໄດ້ນອນພີ່ນ້ອງ. ຢ້ານມັນຟ້າເຫຼື້ອມແດ່ ແລ້ວກະຟ້າຮ້ອງບັກແຮງ ຟ້າຜ່າແດ່ ຟ້າຜ່າຢູ່ທາງປ່າພຸ້ນພີ່ນ້ອງເນາະ ແພງ ມື້ຄືນນີ້ ມື້ນີ້ກັບສາວລີບໍ່ໄດ້ນອນ ນອນບໍ່ຫຼັບ ຕື່ນຂຶ້ນມານັ່ງເບິ່ງໜ້າກັນຢູ່. ລົມກໍບັກແຮງພີ່ນ້ອງເນາະ. ຝົນຟ້າ ເຮືອນກໍປຽກຈັກໜ້ອຍເດ້. ນີ້ສາວລີກຳລັງໜຶ້ງເຂົ້າຕອນເຊົ້າເນາະ. ຕື່ນມາ 5 ໂມງ ປົກກະຕິລາວຕື່ນມາ 4 ໂມງເຊົ້າເດ້ ແຕ່ມື້ນີ້ນີ້ຕື່ນສວຍເດ້ ເພາະວ່າຝົນຕົກໜັກ. ປະໂທ ບີມ ປາດໂທ້ ໝາສາວລີ ອີການ ອີການນີ້ ອັນນີ້ອັນບັກກົງ ອັນນີ້ອີບີມ ອີບີມນີ້ຂີ້ດື້ແຮງພີ່ນ້ອງເນາະ. ເບິ່ງ ບີມ ບີມເອີຍ ອີບີມຄັນມັນຢາກເຂົ້າແລ້ວມັນຈະຮ້ອງ ບີມເອີຍ ບີມເດ້ ສະບາຍດີເດ້ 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 ສະບາຍດີ ສະບາຍດີນີ້ກ່ອນ ສະບາຍດີກ່ອນ ສະບາຍດີ ໄອ້ກົງສະບາຍດີເດ້ ສະບາຍດີເດ້ ສະບາຍດີ. ໂອ້ຍ ໄອ້ກົງຄຳຮູ້ອີ່ຫຼີ ສະບາຍດີແລ້ວຍົກ ຂະໜາດນັ່ງຢູ່ໃດ ສະບາຍດີ ຍົກມືຂຶ້ນຕຶບໄປເລີຍ. ເກັ່ງໆ ໄອ້ກົງຄຳຮູ້ເດ້ເນາະ ໄອ້ກົງຄຳຮູ້ເດ້ເນາະ. ວ້າວ ເບິ່ງກ້ອງ ໂອ້ຍ ຢາກກິນເຂົ້າເດ້ເນາະ ເຫັນບໍ່? ສະບາຍດີກໍສະບາຍດີເດ້ເນາະ ສະບາຍດີມາ ອຶບ ອຶບ ບຶດຈຶ່ງກິນເຂົ້າເດີ. ອ້າວ ໂອ້ຍ ຢາກກິນເຂົ້າແລ້ວ. ບັກກົງຢາກກິນເຂົ້າແລ້ວພີ່ນ້ອງເນາະ. ບີມ ບີມສະບາຍດີເປັນບໍ່? ເອົາມາ ນີ້ ສະບາຍດີ. ດຽວ ອັນນີ້ແມ່ນໝາເຂົ້າພີ່ນ້ອງເນາະ ໝາເຂົ້າໃຫຍ່ນີ້ແມ່ນໝາເຂົ້າ. ເບິ່ງ ໄອ້ບີມ ສະບາຍດີກ່ອນ. ໃຊ່ ໄອ້ບີມ ສາວລີລ້ຽງໝາຫ້າໂຕ ຫ້າໂຕກັບໝາເຂົ້ານີ້ ມັນມາຕິດໂຕແມ່. ບີມ ບີມ ສະບາຍດີບີມ. ມື້ນີ້ບໍ່ຮູ້ວ່າຊິໄປທາງໃດເນາະ ຊິໄປຖ່າຍຄລິບ ມື້ນີ້ກໍຊິໄປບ້ານກິວແຄມຄືເກົ່າພີ່ນ້ອງເນາະ ໄປຫານ້ອງພະຍົງ ພະຍົງ ນ້ອງຫຼ້າ ນ້ອງດວງໃຈ. ບັນຍາກາດເນາະ ນີ້ ບ້ານຂອງສາວລີເດີ. ບໍ່ມີຄລິບລົງກໍເລີຍຖ່າຍສາວລີນີ້ລະ. ສາວລີກຳລັງລ້າງໂຕະບ່ອນກິນເຂົ້າພີ່ນ້ອງເນາະ. ມື້ນີ້ນີ້ຢາກອາຍໜ້ອຍໜຶ່ງ ຕື່ນສວຍ ຝົນຕົກແຮງ ຕື່ນມາຕອນ 2 ໂມງ 2 ໂມງເດິກພີ່ນ້ອງເນາະ. ນີ້ຕາເວັນກຳລັງຂຶ້ນ 7 ໂມງຍັງນັ້ນແຫຼະ. ບັນຍາກາດ ອັນນີ້ແມ່ນເຮືອນເຂົາ ເຂົາບໍ່ຢູ່ ເຂົາໄປຫາເງິນຢູ່ໄທເບິດແລ້ວພີ່ນ້ອງ. ນີ້ແມ່ນເຮືອນສາວລີ. ສ່ວນຫຼາຍນີ້ຢູ່ບ້ານຂອງສາວລີນີ້ ເພິ່ນຈະໄປຫາເງິນຢູ່ໄທເບິດພີ່ນ້ອງເນາະ. ມີແຕ່ສາວລີກັບບ່າວດຶກນີ້ແຫຼະ ມີຜູ້ໃດເບິ່ງເຮືອນກໍເລີຍຢູ່. ອັນນີ້ຈະເປັນຖ້ວຍໝາເດ້ນີ້ ຖ້ວຍໝາ ໝາຫ້າຕົວ ຫ້າໂຕ ຖ້ວຍກໍເລີຍມີຫ້າໃບ. ບີມ ສາວລີເຮັດຫຍັງກິນມື້ແລງ? ມື້ເຊົ້າຊິເຮັດຫຍັງກິນ? ຕຳແຈ່ວ. ຮະ? ຕຳແຈ່ວ. ຕຳແຈ່ວລວກຜັກ. ຕຳແຈ່ວລວກຜັກ. ເກັບຜັກມາແລ້ວບໍ່? ເອົາຜັກກາດ. ຜັກກາດບໍ່? ສາວລີ ໜໍ່ໄມ້ເຮືອນກັນ. ມື້ຄືນນີ້ ປາດໂທ້ ລົມແຮງ ຝົນຈົນພະມານີ້ເບິດ ປຽກເບິດນີ້ ບ່ອນ ປົກກະຕິເຮົາຈະດັງໄຟຢູ່ນີ້ພີ່ນ້ອງ ດັງໄຟຢູ່ນີ້ ໜຶ້ງເຂົ້າ ແຕ່ງຢູ່ຄົວກິນຢູ່ນີ້. ຝົນຕົກມື້ຄືນນີ້ ຝົນພະມາປຽກເບິດ ກໍເລີຍບໍ່ໄດ້ໜຶ້ງເຂົ້າຢູ່ນີ້ ໄປໜຶ້ງຢູ່ໃນພຸ້ນ. ອັນນີ້ເອົາດິນມາຖົມນີ້ ມັນເປັນຂຸມເປັນຫຼຸມຢູ່ນີ້ ໝາມາຂວັດພີ່ນ້ອງ. ມື້ວານນີ້ສາວລີກໍຂາຍຫວຍລາວພັດທະນາ ມີຄົນຖືກຈັກຄົນສາວລີ? ສອງຄົນ. ສອງຄົນພີ່ນ້ອງເນາະ ອອກເລກເຕົ້າ ເລກເຕົ້າ 927 ບໍ່? ແມ່ນ. 927 ພີ່ນ້ອງເນາະ. ບ່າວນຶກບໍ່ເອົາ ມື້ວານນີ້ບໍ່ໄດ້ເອົາ. ນີ້ວິຖີຊີວິດຂອງສາວລີ ຕອນຢູ່ບ້ານເນາະ ຫຼັງຈາກນັ້ນແລ້ວກໍອອກເດີນທາງ. ເລກເຕົ້ານີ້ເຂົາວ່າມັນບໍ່ດີເດ້ເນາະ ຄັນມາຖືກກໍມັນບໍ່ດີແມ່ນບໍ່ສາວລີ? ເລກເຕົ້ານະ ເຂົາວ່າມັນບໍ່ດີຊີ້ເດ້ ແລ້ວເຂົາບໍ່ໄດ້ຊື້. ຄັນຜູ້ໃດເອົາເລກເຕົ້າແລ້ວ ຄັນມັນອອກເລກເຕົ້າແລ້ວມັນບໍ່ດີວ່າຊັ້ນພີ່ນ້ອງເນາະ. ອັນນີ້ກໍເປັນຄຳເຊື່ອຂອງບຸກຄົນເນາະ. ຜູ້ໃດບໍ່ເຊື່ອກໍຢ່າລົບຫຼູ່ເນາະ. ໄອ້ກົງ ໄອ້ກົງສະບາຍດີອີກເດີ ໄອ້ກົງ ກົງເອີຍ ກົງ ໄອ້ກົງຄຳຮູ້ໄດ໋ເມື່ອກີ້. ສະບາຍດີເດ້ ສະບາຍດີ ມາ ສະບາຍດີ ສະບາຍດີ ມາ ສະບາຍດີເດ້ ສະບາຍດີເດ້ ສະບາຍດີ ຍົກມືໃສ່ ສະບາຍດີ. ໂອ້ຍ ຊິມາໃຫ້ເຮົາອຸ້ມເນາະ ຢ້ານຟ້າຢ້ານຝົນ. ບັກກົງນີ້ເວລາຝົນຕົກຟ້າຮ້ອງຟ້າເຫຼື້ອມນີ້ຢ້ານພີ່ນ້ອງເນາະ ແລ່ນມາໃຫ້ເຮົາອຸ້ມ. ນັ່ງຕັກໄວ້ແຫຼະ ເວລາຝົນຕົກຢ້ານ. ຫຼີກໄປ ຫຼີກໄປ. ສາວລີກໍລ້ຽງໝາຫຼາຍຕົວແຮງພີ່ນ້ອງ. ໜຶ້ງເຂົ້ານີ້ຫຼາຍໆໂລດ ໝາກໍກິນເຂົ້າຫຼາຍສ່ຳຄົນ ຫຼາຍກວ່າຄົນຊ້ຳ. ຄົນນີ້ກິນໜ້ອຍ ໝານີ້ກິນຫຼາຍ. ໂອ້ ຝົນຕົກຈັ່ງຊີ້ແລ້ວ ອີກ 2-3 ອາທິດນີ້ ໜໍ່ອອກແຫຼະ. ດຽວບ່າວດຶກຈະພາສາວລີໄປຫາໜໍ່ໄມ້ຢູ່ ອອກແລ້ວຕິປານນີ້ ບ້ານເກີດເມືອງນອນຂອງບ່າວດຶກ ຢູ່ບ້ານຫ້ວຍເພາະ. ຊິກເຂົ້າແລ້ວບໍ່? ປີ້ນເຂົ້າແລ້ວບໍ່? ຍັງ. ຍັງ. ຈັ່ງໃດ? ໂທ້ ເມື່ອຍແຮງພີ່ນ້ອງເນາະ ເມື່ອຍແຮງ ຕັດຕໍ່ຄລິບຫຼາຍ ທັງລົງເຟສ ລົງເພຈ ທັງຕັດຕໍ່ລົງຢູທູບແດ່ ຢູທູບກໍເຮັດສອງຊ່ອງ. ບ່າວນຶກວ່າຈະຖ່າຍວິຖີຊີວິດບ່າວດຶກກັບສາວລີຢູ່ບ້ານ ໃຫ້ພີ່ນ້ອງທາງບ້ານໄດ້ຊົມ ແລ້ວບ່າວນຶກຈະລົງໃນຊ່ອງນ້ອຍ ຊ່ອງບ່າວນຶກເຂົ້າໄປລວກ. ສ່ວນຊ່ອງໃຫຍ່ແມ່ນຈະຖ່າຍວິຖີຊີວິດການເປັນຢູ່ຂອງນ້ອງໆເພິ່ນເນາະ ຜູ້ສາວມົ້ງ ໃຫ້ພີ່ໆນ້ອງໆໄດ້ຮັບເບິ່ງຮັບຊົມເນາະ. ບໍ່ໄດ້ເທື່ອ. ໄດ້ເທື່ອບໍ່? ອຸ່ນເຂົ້າ ອຸ່ນເຂົ້າໄດ້ແມ່ນບໍ່? ເຂົ້າເຢັນໄດ້ບໍ່? ແມ່ນ. ເຂົ້າເຢັນໄດ້ພີ່ນ້ອງ. ຕອນເຊົ້ານີ້ໜາວ ຕອນສວຍ ຫຼືວ່າຕອນທ່ຽງນີ້ມັນຮ້ອນພີ່ນ້ອງເນາະ ອາກາດຮ້ອນແຮງເລີຍ. ອົບເອົາ ຂະໜາດບໍ່ມີ ຊຸບາ ຕາເວັນ ບໍ່ມີແສງແດດ ປັນຫຍັງໜາວ? ເອີ ກໍຍັງຮ້ອນ. ຕຳແຈ່ວບໍ່? ນີ້ເຮືອນຄົວຂອງສາວລີ. ນີ້ ບໍ່ມີຄລິບຊິລົງມື້ເຊົ້ານີ້ ກໍເລີຍຖ່າຍສາວລີລົງໄປກ່ອນພີ່ນ້ອງ. ຢ້ານ FC ຊິງ່ອງຖ້າເບິ່ງຄລິບ ຄັນບ່າວນຶກບໍ່ໄດ້ລົງຄລິບແລ້ວ FC ຖາມຫາຕະຫຼອດ. ສາວລີ. ເຫັນອັນຄລິບເມື່ອວານນີ້ນະ ຄລິບອັນກິນເສສວນນະ ກໍມີຄົນເບິ່ງຫຼາຍເດ້. ເບິ່ງຫຼາຍຢູ່ 1500 ແລ້ວ ກໍຖືວ່າຫຼາຍກວ່າແຕ່ລະຄລິບ. ແລ້ວມີ FC ຄົນໜຶ່ງ ທ່ານໜຶ່ງ ເພິ່ນຄອມເມັນວ່າ ລໍຖ້າພີ່ມີເງິນຫຼາຍໆ ແລ້ວຈະຊື້ລົດໃຫຍ່ວ່າຊັ້ນ ໃຫ້ບ່າວນຶກ ບໍ່ໃຫ້ບ່າວນຶກລຳບາກ ໃຫ້ບ່າວນຶກເອົາລົດໃຫຍ່ຕ່າງເຄື່ອງໄປໃຫ້ຜູ້ທີ່ບໍ່ມີວ່າຊັ້ນ. ບ່າວນຶກດີໃຈເບິດ. ສາທຸ ຂໍໃຫ້ເປັນແທ້ເນາະ ຂໍໃຫ້ອ້າຍຄົນນັ້ນໄດ້ເງິນຫຼາຍໆ ຖືກລາງວັນທີໜຶ່ງ ບ່າວນຶກກັບສາວລີຈະໄດ້ມີລົດໃຫຍ່. ແຕ່ເຂົາວ່າລົດປິກອັບວ່າຊັ້ນ FC ເພິ່ນວ່າລົດປິກອັບ ມີເງິນຫຼາຍໆ ຈະຊື້ລົດປິກອັບໃຫ້ບ່າວນຶກຕ່າງເຄື່ອງໄປໃຫ້ຄອບຄົວທີ່ລຳບາກວ່າຊັ້ນ. ສາວລີເຮັດຫຍັງ? ວຽກສາວລີໃນມື້ເຊົ້າເນາະ. ຄັນບ່າວນຶກບໍ່ຖ່າຍຄລິບ ບໍ່ເປັນຕາກ້ອງ ກໍບ່າວນຶກກໍໄດ້ເຮັດນຳກັນຫັ້ນນະ. ຫ້ອງນ້ຳກໍປະມານນີ້ພີ່ນ້ອງ ອະນຸຍາດເດີ ບໍ່ໄດ້ປູຕາກະໂລເດີ. ມັນກໍເປັນສີຈັ່ງຊີ້ເນາະ ເປັນຂີ້ຕົມຫຼາຍ ເພາະວ່າເຮົາໃສ່ເກີບເຂົ້າໄປໃນຫ້ອງຫັ້ນນະ. ອັນນີ້ຈະເປັນລົກໄກ່ເດີ ອະນຸຍາດເບິ່ງລົກໄກ່ ບ່າວນຶກກັບສາວລີ. ລົກໄກ່ ໄກ່ກໍບໍ່ໄດ້ມີຫຼາຍພີ່ນ້ອງເນາະ ມີແຕ່ສອງຕົວ ຕົວແມ່ກັບຕົວຜູ້. ຕົວແມ່ກຳລັງຟັກໄຂ່ຢູ່ນີ້. ນີ້ ຕົວແມ່ມີໄຂ່ຫົກເຈັດໜ່ວຍ ແປດໜ່ວຍ. ນີ້ຕົວຜູ້ເນາະ. ໄກ່ນີ້ກໍເປັນໄກ່ຂອງນ້ອງປາໂຢງເນາະ ນ້ອງປາໂຢງເອົາໃຫ້ບ່າວນຶກກັບສາວລີມາລ້ຽງ. ນີ້ ໂອ້ຍ ຊິຂ້າເຫັດຂວັນຕອນບຸນສົງການ ແຕ່ວ່າດີຕົ້ນມັນເດ້ ມັນບໍ່ຫຼາຍເດ້ ກໍເລີຍບໍ່ໄດ້ຂ້າ. ໃຫ້ມັນອອກແມ່ແຜ່ລູກຫຼາຍໆກ່ອນ. ນີ້ ຕອນນັ້ນກໍເປັນຄອກໝູຂອງນ້າເນາະ ນ້ອງຊາຍຂອງແມ່ສາວລີເດີ ນີ້ເນາະ. ແຕ່ວ່າໝູມັນລ້ຽງແລ້ວມັນບໍ່ຂຶ້ນຫັ້ນນະ ມັນມັກຕາຍ. ນ້າກໍເລີຍບໍ່ລ້ຽງ ບ່າວນຶກກັບສາວລີກໍເລີຍເອົາໄກ່ມາໄວ້ນີ້ພີ່ນ້ອງເນາະ. ບ່າວນຶກກັບສາວລີກໍວ່າຊິເຮັດຕູບນ້ອຍຢູ່ນີ້ເດ້ ເຮັດຕູບນ້ອຍແບບມຸງຫຍ້າຫັ້ນນະ ນັ່ງພັກຜ່ອນຢູ່ນີ້ ກິນເຂົ້າຢູ່ນີ້. ແຕ່ຕອນນີ້ຍັງບໍ່ທັນມີງົບເທື່ອ ຊື້ໄມ້ຊື້ຫຍ້າຄາມາເຮັດພີ່ນ້ອງ ຕ້ອງໄດ້ໃຊ້ເງິນ. ຢູ່ບ້ານສາວລີນີ້ມັນບໍ່ຄ່ອຍມີ ຂະໜາດຫຍ້າຄາກໍຍັງບໍ່ຄ່ອຍມີ ຕ້ອງໄດ້ຊື້ເອົາ. ຢາກກິນອຶ່ງເນາະ ຢາກກິນອຶ່ງເນາະ. ອ້າວ ຝົນຕົກຈັ່ງຊີ້ຢາກກິນອຶ່ງພີ່ນ້ອງເນາະ. ເມື່ອຄືນນີ້ກໍຟ້າຮ້ອງຟ້າເຫຼື້ອມ ກໍເລີຍບໍ່ກ້າອອກໄປນອກ. ຄັນກ້າແທ້ອອກໄປນອກນີ້ໄປການອຶ່ງ. ຢູ່ຕະຫຼາດນີ້ມີຂາຍຢູ່ ໄປບໍ່? ຫື? ໄປບໍ່? ຕະຫຼາດໃສ? ຕະຫຼາດນີ້ ໄປເບິ່ງແມ. ເອົາມາແລ້ວກໍໃສ່ ຈະບໍ່ມີດອກບໍ່? ຄັນຢູ່ໄຊຍະ ໜ້າຈະມີຢູ່ ຕະຫຼາດໃຫຍ່. ຕະຫຼາດໄຊຍະນີ້ມັນໄກໂພດ ມັນຢູ່ມໍ່ນີ້ກໍໄປເບິ່ງຢູ່. ສາວລີກໍໄດ້ປີ້ງເຂົ້າແລ້ວເນາະ ຊິກເຂົ້າແລ້ວ. ເຂົ້າໜຽວເດີພີ່ນ້ອງ. ປົງເຂົ້າກ່ອນພີ່ນ້ອງ. ສາວລີຊັກເຄື່ອງ ບ່າວນຶກປົງເຂົ້າ. ເຂົາເຈົ້າມາຂາຍຂອງກິນແມ່ນບໍ່? ມີຫຍັງແດ່ ເບິ່ງ ເຂົາເຈົ້າເອົາຂອງກິນມາຂາຍພີ່ນ້ອງເນາະ ເປັນເອາະລາມ ນີ້ ໄສ້ອົ່ວໄດ໋ນີ້ນະ ໄສ້ອົ່ວເລືອດ. ນີ້ກ່ອນ ອີ່ຫຍັງກໍຊື້ກິນໝົດພີ່ນ້ອງເນາະ ເຂົ້ານີ້ກໍຊື້ກິນເນາະ ບ່າວນຶກກັບສາວລີບໍ່ໄດ້ເຮັດໄຮ່ເຮັດນາ. ອີ່ຫຍັງກໍຊື້ກິນເບິດ ເປັນຂອງກິນອີ່ຫຍັງກໍແພງ ຄ່າຄອງຊີບແພງແຮງພີ່ນ້ອງເນາະ. ເມື່ອວານນີ້ບ່າວນຶກໄປຊື້ອັນປາກກາບິກ ຕອນນັ້ນແມ່ນເດືອນແລ້ວນີ້ແມ່ນການໜຶ່ງ 3000 ກີບ ແຕ່ດຽວນີ້ຊື້ບໍ່ໄດ້ແລ້ວ 3000 ກີບ 5000 ກີບແລ້ວ. ປາດໂທ້ ແພງຂຶ້ນເລື້ອຍໆແລ້ວ ນ້ຳມັນລົດກໍແພງຂຶ້ນ. ໃສ່ແຕ່ແອບດຽວ ໃສ່ແຕ່ກະຕິບດຽວເລີຍ. ອຶບ ໂອ້ ພໍດີເຕັມ ພໍດີເຕັມແອບແລ້ວພີ່ນ້ອງ. ຢູ່ບ້ານສາວລີນີ້ມົດຫຼາຍແຮງ ມົດມາຕອມເຂົ້າ ມາຕອມຂອງກິນຫຼາຍ. ພໍດຶກປົງເຂົ້າແລ້ວກະມາເບິ່ງສາວລີຕາກເຄື່ອງພຸ້ນ ສາວລີຕາກເຄື່ອງ. ມື້ນີ້ແດດອອກແຕ່ເຊົ້າພີ່ນ້ອງ ພຸ້ນນະ. ຄືຊິແຫ້ງໄວເນາະລີເນາະ ແດດອອກແຕ່ເຊົ້າ. ຝົນຕົກມາແລ້ວ ເຫັນຕອນກາງຄືນນີ້ຝົນຕົກແຮງ ຝົນຕົກໜັກ. ແຈ້ງມາແລ້ວກະເຫັນທ້ອງຟ້າໃສຢູ່ ເຫັນຕາເວັນ ແດດມາແຕ່ເຊົ້າ. ປາດ ພີ່ນ້ອງ ເບິ່ງ ແດດອອກມາແຕ່ເຊົ້າ ເບິ່ງເຫັນແສງແດດແລ້ວ ທາງຄືຊິແຫ້ງຢູ່. ຄັນຝົນຕົກໝົດມື້ນີ້ ຄືຊິບໍ່ໄດ້ໄປຖ່າຍຄລິບທາງໄກພຸ້ນແຫຼະເນາະ. ຕອນເຊົ້ານີ້ກໍມີແຕ່ຖ່າຍວິຖີຊີວິດການເປັນຢູ່ຂອງບ່າວນຶກກັບສາວລີເນາະ ໃຫ້ພີ່ນ້ອງໄດ້ຮັບເບິ່ງຮັບຊົມ ກໍບໍ່ໄດ້ມີສາລະອີ່ຫຍັງດີປານໃດດອກເນາະ. ສາວລີກຳລັງລ້າງໜ້າຢູ່. ດຽວສຳລັບຄລິບນີ້ກໍ ບ່າວນຶກກໍຂໍປິດຄລິບໄວ້ສ່ຳນີ້ກ່ອນເນາະ. ດຽວຊິລ້າງມືລ້າງຕີນ ກໍຊິກິນເຂົ້າກ່ອນ ແລ້ວກໍຊິໄປຖ່າຍຄລິບຢູ່ບ້ານກິວແຄມ ຄັນນ້ອງໆເພິ່ນວ່າງເນາະ. ແຕ່ມື້ນີ້ແມ່ນວັນອັງຄານ ເພິ່ນກໍຈະໄປ ນ້ອງໆເພິ່ນກໍໄປໂຮງຮຽນ ໄປໂຮງຮຽນ ມີແຕ່ຖ່າຍແຕ່ຕອນສວຍກັບຕອນແລງ ຕອນເຢັນພີ່ນ້ອງເນາະ. ໂອເຄ ເອົາ ຂອບໃຈຂອບຄຸນ FC ເບິດສູ່ຜູ້ສູ່ຄົນທີ່ເຂົ້າມາຕິດຕາມຮັບຊົມຄລິບແຕ່ຕົ້ນຈົນຈົບເດີ. ເອົາ ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ບາຍບາຍ.